ອ້ ຊີ້ນໝູນີ້ ຊີ້ນໝູໜັກກວ່າປາເດີ. ອຶບ ປ່ຽນບ່າວເປົາເພິ່ນອີກກ່ອນ ເພິ່ນໄດ້ມາປະມານ ເອົາ ຄັນບໍ່ໄຫວກໍຊິປ່ຽນໃຫ້ ປ່ຽນບໍ່? ເອົາ ດຽວ ອີ່ຫຍັງລະ ໂອ້. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນທັງຝັ່ງລາວ ແລະ ຝັ່ງໄທນະ ເອົາ ສະບາຍດີເບິດທຸກຄົນ. ກໍຄືມື້ນີ້ເຮົາກໍຊິເດີນທາງກັບບ້ານທຸກຄົນ ມາຕໍ່ EP 2 ເຮົາ. ໂອ້ ເພື່ອຊິຮອດທຸກຄົນເອີຍ ລຳບາກລຳບົນອີ່ຫຼີ ໄລ່ກໍຍາກ ບໍ່ໄລ່ກໍຍາກ ຮູ້ຈັກໄດ້ວ່າ ໂອ້ ພານມອງກັບບ່າວເປົາເພິ່ນກໍໄປກ່ອນແຫຼະ ເພື່ອຊິຮອດນີ້ທຸກຄົນເອີຍ. ຕອນນີ້ກໍເວລານີ້ກໍ 11 ໂມງແລ້ວເນາະ ກໍຄືເຮົາຊິຍ້າຍວົງໜຶ່ງນີ້ກໍມີພີ່ນ້ອງພາກ 3 ເຮົາ ເພິ່ນກໍມາຫາຢູ່ຫາກິນຫາຂີ້ຊີ້ ກໍເລີຍແຕ່ງພາເຂົ້າພານ້ຳໃຫ້ເພິ່ນ ແລ້ວເຮົາກໍຍັງນັ່ງຄຸຍນັ່ງເວົ້າກັບເພິ່ນ ກໍໃຊ້ເວລາເປັນຊົ່ວໂມງກວ່າພຸ້ນ ເກືອບ 2 ຊົ່ວໂມງພຸ້ນທຸກຄົນເອີຍເນາະ. ກໍຄືບ່າວເປົາເພິ່ນກໍຫາບປາກັບໝູທຸກຄົນເອີຍ ໝູກໍຊີ້ນໝູໂຕໜຶ່ງເພິ່ນຫາບເບິດນະ ເພາະວ່າໝູປະມານ 30 ໂລນີ້ແຫຼະ. ໂອ້ຍ ໄປທາງຜິດເດ້. ສ່ວນນາຍພານເອງກະເອົາສົ້ມຂີ້ປາ ພານມອງ ແລ້ວກະເອົາສົ້ມປາອີກ ສົ້ມປາສອງຕຸກ ຄົນລະຕຸກກັບພານມອງ ແລ້ວຄືເຄື່ອງໃນມັນກະນາຍພານກະເຈຍອີກນະ ເຄື່ອງໃນໝູນີ້. ທີມງານ ພານມອງບໍ່ຈັກກະຖາງ ບໍ່ຈັກເຈຍ ເຈຍຂອງບ່າວເປົາແດ່. ພານໃໝ່ເນາະ ພານໃໝ່ຫາບ ພານເກົ່າເຮົາຍັງຊິຕາຍ. ເອົາໄປ ເອົາ ອົດເອົາ ອົດເອົາ. ເຫັນແຕ່ເຕົາແລ້ວແນວນີ້ເກຍອອກ. ເພື່ອມາລຸງຕຸງຕິງ. ເອົາ ຊີວິດນີ້ແຫຼະ ຜູ້ໜ່ວຍແດກ ພັກນີ້ກ່ອນບໍ່? ໄປ ຍັງໄດ້ກໍໄປພັກເທິງ ໃຫ້ວິດໜ່ວຍພູໜ່ວຍໜຶ່ງກ່ອນ. ໄປຍ່າງກ່ອນນຳໜ້າ. ໂອ້ຍ ຜ່ານໃໝ່ເອົາ ດຽວປ່ຽນກັນມັນ. ຊ່ຳນີ້ແຫຼະ ເຂົາຫາເມືອວ່າ ຜູ້ດຽວ. ເຮົາປ່ຽນບ່າໄລ່ ມັນກໍບໍ່ຄ່ອຍໜັກເລີຍນາຍພານ. ຄວາມລຳບາກທຸກຄົນເອີຍ ເພື່ອຊິໄດ້ຢູ່ໄດ້ກິນ. ເອົາ ມາຖ້ຽວໜ້າ ເຮົາພະຍາຍາມຫາວິທີເອົາລົດມາ. ໄປແນວໃດ? ໂອ້ ຄາເລີຍທຸກຄົນເອີຍ. ພັກຜ່ອນກ່ອນທຸກຄົນເອີຍ. ກຳລັງວິດໜ່ວຍພູໜ່ວຍໜຶ່ງນະ ຍັງອີກໜ່ວຍທີສອງ ເຫື່ອແຕກເຫື່ອແຕນ. ໂອ້ ແມງວັນນີ້ກໍນຳເລີຍ ແມງວັນຂຽວກໍດີ. ເອົ້າ ຄືວ່າແຫຼະ ປາແດກເຮົາ ເມືອກໍເອົາຂີ້ຮຳ ເອົາເກືອໃສ່ ແລ້ວກໍຕົ້ມນ້ຳໃສ່ ພໍໄດ້ກິນ ຮ້ອນໆເນາະ. ລວກໂລດ ເຮັດປົ່ນເລີຍໂລດ. ໄປ ເດີນທາງຕໍ່ບັດນີ້ ໄປ ໄປ ນາຍພານ. ດຸບບຸບບັບ ໂອ້ ເອົາ ສູ້ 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 ເບິ່ງກ້າມ ຜູ້ສາວ 80 ໂລ ຍັງຍົກມາໄດ້ເດີ. ຂີ້ມືຢູ່ດາວເນາະ. ນີ້ ແມ່ນບໍ່ຈັກ ຫຍັງເດ້ ບໍ່ແມ່ນ ໄມ້ບາດ. ໂອ້ ເອົາ ໃຫ້ເພິ່ນຍ່າງກ່ອນ. ເອົາ ເຈຍຄືເຕົ່ານີ້. ໄປ ໂອ້ ຫອມແຕ່ສົ້ມຂີ້ປາບັດນີ້. ຂອງນາຍພານນີ້ກໍໜັກ ບໍ່ແມ່ນຫຼິ້ນເດ້ທຸກຄົນເດ້ ໜັກແຮງອີ່ຫຼີ. ເອົາ ເອົາ ນີ້ແຫຼະ ການມາຫາຢູ່ຫາກິນທຸກຄົນເອີຍ. ມາຫາຈົນໝານພຸ້ນແຫຼະ ຈັ່ງຊິໄດ້ກັບ. ຕົວນີ້ກໍຄືພູໜ່ວຍທີສອງນະ ວິດພູໜ່ວຍນີ້ກໍຄືວ່າວິດ ຄົນເອີຍ. ບັດນີ້ເຮົາກໍຍ່າງລົງຄ່ອຍເລີຍ ໂອ້ຍ ກໍຊິຮອດຖຽງນານ້ອຍເຮົານີ້ກະ ຕອນນີ້ກໍເວລາ 11 ໂມງປາຍເກືອບແລ້ວບໍ່ຈັກທຸກຄົນ. ເພື່ອຮອດພໍດີບ່າຍໂມງພໍດີຮອດຖຽງ ເພື່ອຮອດຫຼັງພູນີ້ກະ 4-5 ໂມງແລງພຸ້ນແຫຼະ ເພາະວ່າເຮົາຈະຄ່ອຍຍ່າງໄປພັກຜ່ອນໄປນຳ. ງານເຮົາແຕ່ລະຄົນ ຜ່ານໝ່ອງຈົກຢາອອກມາກິນເລີຍ. ໂອ້ຍ ຫາຕົວຊ່ວຍ ຫາຕົວຊ່ວຍ ກາເຟສອງຊອງບໍ່ຢູ່ ຂະໜາດສະປີດເດ້ ເພື່ອ ຖ້າບໍ່ສະປີດ ເອົ້າ ຊິສັບໄດ້ ພັກຜ່ອນກ່ອນ ອີກເທື່ອໜຶ່ງ ຄືຊີວິດຫຼັງພູເລີຍທຸກຄົນເອີຍ ເມື່ອຍແຮງຫຼາຍ ຈົນປົດບໍ່ໄດ້ຈາກບ່ານີ້ ມັນເອົາຂຶ້ນຍາກ. ເອົາບໍ່ ເສື້ອ ຂຽນອັນນັ້ນ ແນ່ ເສື້ອໃຫຍ່ນີ້ເນາະ ປາເທາະ ເອົາ ຄວາມໜັກຂ້ອຍແລ້ວ ເອົາເສື້ອນ້ອຍຫັ້ນນະ ໂລໜຶ່ງ ເອົາ ເສື້ອກໍເປັນໂລແລ້ວ. ຈັກອັນ ເບິດແລ້ວບໍ່ຈັກ ໂອ້ ຈັກອັນນະ ຍັງສອງອັນ ໃສ່ເບິດຫັ້ນໂລດ ບໍ່ ແນ່ ກາເຟຍັງກິນສອງນະ ເອົ້າ ໃສ່ນ້ຳເບິດຫັ້ນບໍ່ ເອົາ ກິນສອງກຶກ ງຶກສອງທີ ງຶກສອງເທື່ອ ຂອງເຊົ້ານີ້ງຶກໄດ້ເທື່ອໜຶ່ງ. ຫ້ວຍ ໃຄຢູ່ເອົາມືຕົບ ຄັນເອົານິ້ວມືດີດຫັ້ນ ຂ້ອຍຈົນ ຫ້ວຍ ຫງາຍຫຼັງໄປເລີຍ. ຈັກກະດີຫາກະບັງມາຊຸບເຂົ້າເນາະ. ເມື່ອຍ ໄປອີກເທື່ອໜຶ່ງ. ໂອ້ ກະຖາງເຮົາກະຍັງເປັນເບິດເນາະ. ໄດ້ໂຕສ່ຳໂຕໃຫຍ່ນີ້ເບິດຄູ່ໂຕນີ້ບະເນາະ. ຂ້ອຍບໍ່ໄດ້ຄ່ອຍມັກເລີຍໃນຜ່ານກະຖາງ. ເອົາເມືອນີ້ກະຊິເອົາເມືອໃຫ້ຜູ້ເຂົາກິນຫັ້ນແຫຼະ ເມຍຂ້ອຍກະບໍ່ມັກເລີຍ. ກະຖາງກະປ້ອມນີ້ແລ້ວໂລດຂ້ອຍ. ໂອ້ ກະບັງມັນກະໜັກແມ່ນເນາະ ສາມອັນ. ເອົາ ຊີວິດເດີນາຍພານນີ້ ທັບເອົາເບິດແລ້ວຕິກະບັງຫັ້ນ ຮະ? ໂອ້ ເບິ່ງບາດນີ້ ປ່ຽນມາເປົ່າກ່ອນ ເບິ່ງ ຊິລອງເບິ່ງເປັນຈັ່ງໃດ. ໂອ້ ຊີ້ນໝູນີ້ ຊີ້ນໝູໜັກກວ່າປາເດີ. ອຶບ ຖືວ່າບໍ່ປານໃດທຸກຄົນ ຈິບໆ ສ່ຳນີ້ ສາມຄົນປ່ຽນກັນຫາບນະ. ຕອນນີ້ກະກຳລັງຮອດດ່ານຝຣັ່ງທຸກຄົນເອີຍ. ອາກາດຮ້ອນນີ້ ເນື້ອເຮົານີ້ 50-50 ເລີຍທຸກຄົນ ອາກາດມັນຮ້ອນ. ໂອ້ ຈັກຊິມີກິນບໍ່ຈັກ ເມືອຮອດເຮືອນ. ກະຖາງ ຖາງຢູ່ຫຼັງພານມອງ ຟ້ອນນຳວົງພຸ້ນ ຂາອ່ອນແຕ່ເຊະຢູ່. ເອົາ ພັກຜ່ອນອີກເທື່ອໜຶ່ງທຸກຄົນເອີຍ. ນີ້ກຳລັງຮອດໂບກເຕີຍນະ ກະຍັງອີກເຄິ່ງໜຶ່ງກະຈັ່ງຊິຮອດກະຕິນທຸກຄົນ. ໂອ້ຍ ແມງວັນຕອມອື ໃສຄືວ່າບໍ່ເຫັນມັນບິນມານຳ ບັດຮອດຮົ່ມແລ້ວຄືວ່າແຕກອືໃນຫຼັງ. ຕອມປາແດກ. ອຶບ ໄປເດີ ໄປເດີ ກ້າວຮອດນ້ຳເດ້. ເດີນທາງຕໍ່ບັດນີ້. ໂອ້ ຈັກຫຼາຍ ເພື່ອຊິຮອດທຸກຄົນເອີຍ. ແດດກະພໍແດດ ພໍດີກາງເວັນ ກາງເວັນທ່ຽງເລີຍນະນີ້. ເອົາ ຍັງອີກເຄິ່ງໜຶ່ງ ຈະຊິຮອດກະຕິນ. ໄລ່ລວມໆແລ້ວກໍປະມານ 2 ຫຼັກ 3 ຫຼັກນີ້ແຫຼະ ກໍຄືຊິຮອດທຸກຄົນເອີຍ ກະຕິນ. ຈາກກະຕິນໄປຖຽງນານ້ອຍເຮົາກໍຊິປະມານ 2 ຫຼັກຄືກັນຫັ້ນແຫຼະ. ລວມແລ້ວກໍປະມານ 5 ຫຼັກນະ ຮອດຖຽງນາເຮົາ. ຈະແມ່ນແດດທຸກຄົນເອີຍ ຮ້ອນກໍພໍຮ້ອນ ກໍຍັງບໍ່ໄກທຸກຄົນ ຍັງອີກປະມານຫຼັກໜຶ່ງນີ້ແຫຼະ ກໍຮອດກະຕິນແລ້ວນະ. ໂອ້ ແມ່ນຮ້ອນແທ້ຮ້ອນວ່າ ຕອນນີ້ໄດ້ 12 ໂມງແລ້ວບໍ່ຈັກຕອນ ຍ່າງຈອດເອົາເລີຍ. ທີມງານເຮົາ ເປົ່າເປົ່າກັບພານມອງ ເພິ່ນຍັງຢູ່ນຳຫຼັງ ເພິ່ນແຮງເມື່ອຍ ເພິ່ນກິນຢາອັນນັ້ນເຂົ້າໄປອີກ ຢາຊູກຳລັງ ຢາມີແຮງ ຫຼືວ່າຢາຟົດນະທຸກຄົນ. ນາຍພານກິນບໍ່ໄດ້. ໜ້ານີ້ໃບໄມ້ໃບຕອກກໍບໍ່ມີ ໜ້ານີ້ ໂອ້ ພໍຊິໄດ້ບັງຮົ່ມບັງຫ້ອຍ. ຕອນນີ້ເຮົາກໍມາຮອດຖຽງເຮົາເປັນທີ່ຮຽບຮ້ອຍທຸກຄົນເອີຍ. ເຮົາກໍຊິພັກກິນເຂົ້າກິນນ້ຳກ່ອນ ເຮົາກໍຈັ່ງຊິເດີນທາງກັບບ້ານເຮົາຕໍ່ນະ. ພານມອງກະກຳລັງຕັ້ງໄຟຂຶ້ນ ຊິຕົ້ມພຸງ ຫຼືວ່າກະເພາະມັນເນາະ ກະເພາະໝູຫັ້ນນະທຸກຄົນເອີຍ. ໂອ້ ໂລກປະຈຳຕົວ. ເອົາ ບໍ່ເຈັບຫົວກໍເປັນໄຂ້. ບ່າວເປົ່າເພິ່ນກະຊອຍຢູ່ພຸ້ນ. ສ່ວນຜັກພານມອງນີ້ກະເລີ່ມຂຽວຂຶ້ນແລ້ວ ໜີຈາກມັນປະມານ 3 ວັນເນາະ 3-4 ວັນນີ້ແຫຼະ ກັບມານີ້ ຫ້ວຍ ສອງຂໍ້ມືນີ້ໄດ໋ນີ້. ຄືວ່າເພິ່ນນີ້ປູກຫຍັງກໍເປັນ ພານມອງນີ້ ຫາກິນກໍເກັ່ງ. ໂອ້ ສົມໄດ້ເມຍງາມອີ່ຫຼີ ພານມອງ. ໂອ້ ເວົ້າເລື່ອງເມຍງາມຫູຫຼັງຜຶກ. ຫູຫຼັງລົດວີໂກ້ແລ່ນເຂົ້າກໍໄດ້. ຄົນງາມມັນຕ້ອງຄູ່ກັບຄົນຫຼໍ່ຄືຜົມ. ເອົາ ນີ້ແຫຼະ ບໍ່ໄດ້ຫຍອກກໍບໍ່ໄດ້ຫົວທຸກຄົນເອີຍ. ກະເຮົາກະມີອາລົມແນວນີ້ແຫຼະເນາະ ທີມງານເຮົາ. ເອົາມາ ທຸກຄົນກິນເຂົ້ານຳກັນ ມາກິນເຂົ້າຢູ່ຖຽງນານ້ອຍມື້ນີ້. ໂອ້ ເພື່ອຊິຍ່າງຮອດ ຢາກເຂົ້າແຮງ. ຢາກກິນເຂົ້າແຮງ ປະມານ 2 ໂມງນະ ບໍ່ຈັກປານນີ້ນາຍພານ. ຍ່າງອີ່ຫຼ້າອີ່ເຫຼືອມາ ນີ້ແຫຼະ ຕົ້ມເຄື່ອງໃນຄືເກົ່າທຸກຄົນ. ເຮົາກະ ຕົວເຮົາໜຶ້ງຫັ້ນແຫຼະ ເຮົາມາຕົ້ມຢູ່ຖຽງ. ແຊບບໍ່? ດີກວ່າກິນຊັ້ນຜາທາເກືອເນາະ. ຂ້ອຍຫັ້ນແຕ່ຍັງນ້ອຍຫັ້ນ ເດືອນ 5 ເດືອນ 6 ນີ້ ຫາສຸ່ມໄປງຳແມງກະເບືອ. ກະມີຕິ ສຸ່ມ ໄດ້ມາແລ້ວກໍປູກແຫຼະ ບາງທີກໍໄດ້ເທື່ອສີ່ເທື່ອຫ້າພຸ້ນເດ້ ຫາໄດ້ງົມເອົາ. ເອົາສຸ່ມນີ້. ໂອ້ ຍາມເດືອນ 5 ເນາະ ມັນໄປເປັນ ຝູງ. ເດືອນ 3 ນີ້ ບ້ານຂ້ອຍຫັ້ນ ຄອງກະປ້ອມຫັ້ນ ບໍ່ເຖິງຊົ່ວໂມງຫັ້ນລະ ຂອງຄືເຂົາຍ່າງກຽດໃນບ້ານເຮົາເຕັມ. ໂອ້ ປ້ອມມີຄໍແດງ ຢູ່ດົງກໍປານໃດ ຕາມລຳມັນ. ແມ່ນ ແລ້ວກະເດືອນ 3 ນີ້ກະແມງຈັກຈັ່ນຮ້ອງນະ ຍະ ປິ ມັນເກີນແລ້ວໄດ໋ຈັກຈັ່ນ. ອັນນັ້ນຍັງວ່າບໍ່ເຫັນຮ້ອງ ປົກກະຕິນີ້ຮ້ອງຢູ່ເດ້ເດືອນ 3. ສາເຫດທີ່ມັນບໍ່ ແບບວ່າມັນຍັງຂຶ້ນບໍ່ໄດ້ ດິນມັນບໍ່ທັນອ່ອນ ແລ້ວມັນບູບໍ່ໄດ້. ຖ້າຝົນຕົກນີ້ ຖ້າເບິ່ງ ຍັນໆ ນະ. ຈັກຈັ່ນຮ້ອງກໍມ່ວນແດ່ເນາະ. ໂອ້ຍ ສຽງດົນຕີ ສຽງດົນຕີໃນທຳມະຊາດ. ເຕີມພະລັງອີກກ່ອນ. ວ້າຍ ຈັກຊິມີແຮງຍ່າງໄດ໋ ໃສ່ເບີດີບັດນີ້. ໃຊ່ລະ ຄືວ່າແຄ່ນັ້ນແຫຼະ. ແມ່ນບໍ່ ເບີດີສອງຊອງ. ເຕີມພະລັງອີກກ່ອນຈັ່ງຊິໄປ. ໂອ້ ເພື່ອຊິຮອດທຸກຄົນເດ້. ໄປ ບັດນີ້ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ຍ່າງຕໍ່ອີກບັດນີ້. ໂອ້ ເຈັບເບິດບ່າເບິດອັນນີ້ ເບິດສອງຂ້າງນະ. ຮະ ຈັກຫຼາຍວ່າທຸກຄົນເອີຍ. ເຈັບຫຍັງ? ເຈັບຂີ້ແຮ່ບ່ອນແມງແດງ. ເຈັບບ່າ ຂ້ອຍເຈັບບ່າແຮງອີ່ຫຼີ. ນີ້ ພານມອງເພິ່ນກະໃສ່ສອງຖົງ ສ່ວນນາຍພານເອງຖົງໜຶ່ງ ແລ້ວກະຖືກະບັງສາມບອກນະ. ສ່ວນບ່າວເປົາເພິ່ນກະເຈຍໄປກ່ອນ ພຸ້ນແຫຼະ ເພິ່ນໜັກ ເພິ່ນຈັ່ງຊິປ່ຽນອີກທີໜຶ່ງ. ໂອ້ຍ ຕາຍ ເພື່ອຮອດ ຕອນນີ້ກໍເວລາ 2 ໂມງປາຍແລ້ວທຸກຄົນເອີຍ. ລຸກ ໄກ່ເຮົານີ້ກໍ ໂອ້ ອີຫຼ້າອີເລື່ອໄກ່ກໍດີ. ໂອ້ ເອົາຄັກໆເດີນາຍພານ ຕົກລົງຫັ້ນ ຫ້ວຍ ແອນຕາຊິນບໍ່ໄດ້ແຈກເດີ. ເພາະວ່າຕົວນີ້ກໍພໍດີເປັນສະພານ ເຮົາຂ້າມຫ້ວຍຂ້າມຮ່ອງເລີຍນະ. ໂອ້ ເກືອບຕົກ. ນີ້ ຂາກໍບໍ່ຄ່ອຍແຂງປານໃດທຸກຄົນເອີຍ. ເປັນຈັ່ງໃດລະ ພານເປົ່ານີ້ ຄືຫຼັງໂກ່ງລົງໂກ່ງລົງ ເປັນຕະຫຼອດຢູ່ບໍ່? ເວົ້າແລ້ວວ່າຕົ້ນນ້ອຍໆເນາະ. ເອົາ ດຽວຮອດພຸ້ນກ່ອນຈັ່ງຊິປ່ຽນ ຮອດຮ່ອງກ່ອນ. ເອົາ ສູ້ໆ ກ້າມເປັນມັດເປັນມັດ. ໄດ້ເດ້ ປະມານສອງຖົງ 30 ໂລເນາະ ໄດ້ບໍ່? ຕາມແຕ່ຈິງຫັ້ນ ຊາເຮົາສັ່ງກໍບໍ່ໄດ້ເຖິງເດ້ປາທອງ. ບໍ່ ເຫັນບໍ່ ຊ່ວງເຮົາອັນນັ້ນເດ້ ສິ່ງທີ່ເຮົາຄາດຄິດຫັ້ນ ມັນບໍ່ອັນນັ້ນ. ເຮົາລ້າ ແມ່ນ ແຕ່ມັນເມື່ອຍ ມັນຄືໜັກ ຈົມໄປ ຈົມໄປ. ປ່ຽນເບົາເປົາເພິ່ນອີກກ່ອນ ເພິ່ນໄດ້ມາປະມານ 2 ຫຼັກນະ ເບິ່ງເພິ່ນກໍຄືຊິບໍ່ໄຫວ ປ່ຽນເພິ່ນໄປ ປ່ຽນກັນໄປເລື້ອຍໆ ທຸກຄົນ. ນາຍພານກໍຈັກຊິຮອດໃສ ໂອ້ ໜັກຂະໜາດ. ຕອນນີ້ກໍເວລາ 3 ໂມງແລ້ວແຫຼະ ຕອນນີ້ ພັກຜ່ອນອີກກ່ອນ ບາດນີ້ກິນນ້ຳ. ຕອນນີ້ກໍຫ້ອງພັກນ້ຳ ພານມອງເພິ່ນກໍຮ້ອນແຮງ ເພິ່ນຊິອາບນ້ຳ. ສາມເທື່ອລະ ບໍ່ ເອົ້າ ຍັງອີກບໍ່ໄກກໍເຄິ່ງແລ້ວທຸກຄົນ ຍັງອີກປະມານຫຼັກໜຶ່ງກໍຮອດລະຫາງໃຫຍ່ແລ້ວ. ຫຼັງຈາກເຮົານັ່ງພັກຜ່ອນ ເບິ່ງພານມອງອາບນ້ຳແລ້ວ ເດີນທາງຕໍ່ບາດນີ້ ກໍຄືບ່າວເປົາເພິ່ນປ່ຽນນະ ເຮົາກໍໄດ້ຢູ່ປະມານ 3-4 ຫຼັກນີ້ແຫຼະ ເພິ່ນກໍປ່ຽນໄປອີກ ໄດ້ເຄິ່ງໜຶ່ງ ປ່ຽນກັນໄປເລື້ອຍໆ ເພື່ອຮອດບ້ານທຸກຄົນເອີຍ. ໂອ້ຍ ນີ້ກໍໜັກພໍແລ້ວເດ້ທຸກຄົນ. ພວກທີມງານເຮົາກໍ ບ່າວເປົາກຳລັງຄົດຫຼັງໂກ່ງເລີຍ ສ່ວນພານມອງໄປປຽກເອົາຄືເຕົານີ້ ກະທາງກະເຊັດເບິດເລີຍ. ໂອ້ຍ ກິນກາເຟຫຼາຍກະເພາະຂຶ້ນມາ ເວົ້າກໍບໍ່ເປັນຂໍ້ເປັນຄວາມ ຊິເວົ້າຍາມໃດກໍສະເອີຍາມນັ້ນ. ຫຼືວ່າປາກຂາວ. ເອົ້າ ກະຍັງບໍ່ກວ້າງບໍ່ໄກດອກທຸກຄົນເອີຍ ເລີຍເຄິ່ງແລ້ວແຫຼະ. ຍັງດີ ນ້ຳມະຍາງຂວມ ນ້ຳມະຍາງຂວມ. ເອົ້າ ເພິ່ນກໍຊິຄືເຮົານີ້ແຫຼະ ມາຊິຮອດດຽວເຮັດຂວມອີກ. ໂອ້ ເປັນຕາໜ່າຍອີ່ຫຼີເນາະ. ປ່ຽນອີກເທື່ອໜຶ່ງທຸກຄົນເອີຍ. ໂອ້ ໃກ້ຊິຮອດເທົ່າໃດແຮ່ງແຕ່ເຈັບບ່າ ບ່ານີ້ຊູນກະຈົນຊິບໍ່ໄດ້ ຄືວ່າໜັກໄປ ໜັກໄປ. ມັນບໍ່ໄດ້ຈອງຮອດງົວຕໍ່ບໍ່ເຈົ້າ? ບໍ່ ມັນອອກຮອດແຕ່ບ່ານີ້. ເອົ້າ ໜັກເທົ່າແຮງແຕ່ມາບືນສູງບາດນີ້ ເປົາ ແຮງຊິເບິດແຮງກວ່າເກົ່າທຸກຄົນເອີຍ. ເບິ່ງຄວາມສູງຄວາມຊັນ ເອົາ ຖືວ່າພັກດຽວນີ້ແຫຼະ ກໍຍັງບໍ່ກວ້າງບໍ່ໄກກັບຫຼັງພູນະ. ແຮງເນີນຂຶ້ນໄປເລີຍ ໃຄແນ່ແຕ່ລົ້ມທຸກຄົນເອີຍ. ລົງມາຊິຮອດບ້ານນີ້ແຮງລົ້ມ. ຳລັງຊິຮອດຫຼັງພູທຸກຄົນ. ໂອ້ ໜັກເປັນໜັກ ເຈັບເບິດປາກ. ໂອ້ ຟ້າວຍ່າງ ຟ້າວຮອດກ່ອນທີມງານນະ ຟ້າວປົງ ຟ້າວພັກຜ່ອນ. ນີ້ແຫຼະ ເຮົາກໍຊິມາພັກຜ່ອນຈັກ 10-20 ນາທີ ເຮົາຈັ່ງຊິລົງພູນະ. ເມື່ອຍ ເມື່ອຍ ນີ້ ນີ້ແຫຼະ ຊິປົງຫົນທາງລົງນີ້ທຸກຄົນ. ໂອ້ ເມື່ອຍແຮງອີ່ຫຼີ. ຫຼັງຈາກເຮົາມາທຳອິດຫັ້ນ ປະມານ 3-4 ຫຼັກ ເຮົາຈັ່ງປ່ຽນນະ. ໂອ້ ໝໍຊິຮອດ ບໍ່ໄດ້ພໍຫຼັກ ເຮົາກໍປ່ຽນເດ້. ເອົາ ອຶບ ປົງວັນນີ້ແຫຼະ ອຶບ ໂອ້ ໜັກ ໜັກ. ໄກ່ເຮົາກໍຢາກກິນນ້ຳພໍໄກ່. ໂອ້ ເຈັບເບິດປາກ. ມັນບໍ່ແມ່ນເຫື່ອທຸກຄົນເອີຍ ມັນຢ່າງຕາຍພຸ້ນ. ອ່ະ ພັກຜ່ອນກ່ອນບັດນີ້. ອ່ະ ບັດນີ້ເດີນທາງຕໍ່ບັດນີ້ທຸກຄົນເອີຍ. ໂອ້ ຈັກຈັ່ງໃດ ໜັກ. ເບົາເປົາເພິ່ນກໍຖືອີກ ຫາບປ່ຽນອີກນະ. ສ່ວນນາຍພານກໍຖືກະບັງຄືເກົ່ານະທຸກຄົນ. ອຶບ ນີ້ ນີ້ ໂອ້ ກວ່າຊິຮອດທຸກຄົນເອີຍ ເມື່ອຍ. ເອົາ ນີ້ ເບົາເປົາເພິ່ນກໍເຊສັດເຊສວນແຫຼະທຸກຄົນເອີຍ. ເອົາ ອົດເອົາ ອົດເອົາ. ນີ້ແຫຼະ ການທຳມາຫາກິນຂອງບ້ານເຮົາ ຕ້ອງມີອົດມີທົນ ເຮົາຈັ່ງຊິໄດ້ສູ່ລູກສູ່ເມຍກິນ. ເອົາ ເອົາໃຫ້ມັນຮອດດຸ່ມເດີ ຢ່າລົ້ມໄຫຼ. ຂາສັ່ນແລ້ວ. ເອົາ ຄັນບໍ່ໄຫວກໍຊິປ່ຽນໃຫ້ ປ່ຽນບໍ່? ເອົາ ດຽວປົງກ່ອນ ປົງເຄື່ອງກ່ອນ. ໂອ້ຍ ເອົາ ປ່ຽນເບົາໆກ່ອນບັດນີ້. ໂອ້ ເອົາ ໃຄແນ່ແຕ່ວ່າເມຍພານມອງເພິ່ນກໍມາຮັບເອົາຢູ່ຕີນພູນະ. ເຮົາກໍຊິໄດ້ຍ່າງເຈຍແຕ່ຖົງນີ້ແຫຼະບັດນີ້. ເພື່ອຂອງກິນຂອງຢາກກໍຊິໃຫ້ເພິ່ນເອົາເມືອກ່ອນ. ຫອມແກ້ມແມ່ມັນກ່ອນເດີ ຈັ່ງຫອມແກ້ມລູກ. ມາ ມາ ຂອງຝາກຂອງຕ້ອນເມຍພານມອງ. ໃສລະເມຍຂ້ອຍ? ໂອ້ຍ ເມຍພານມອງຍັງມາຮັບ ບັດເມຍຂ້ອຍຄືບໍ່ມາ ບັດນີ້ຕາຍດີແນວນີ້. ພານມອງທັງເມຍທັງລູກມາຮັບບັດນີ້. ເບິ່ງຕິ ເມຍເຂົາຮັກລູກຮັກຜົວມາຮັບຮອດຕີນພູ. ລະວັງໂທລະສັບເຫ່ຍ. ບັດເມຍເຈົ້ານີ້ນາ ຄືບໍ່ມາ. ບໍ່ແມ່ນແພງເມຍ. ໂອ້ຍ ແພງມາແພງ. ໂອ້ຍ ເອົາ ເຊື່ອໃຈເດ້. ໄປ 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 ສັດ. ກອດແມ່ເດີ. ເດີນທາງຕໍ່ຄົນເອີຍ. ກໍໃຄແນ່ ເມຍພານມອງເພິ່ນມາຮັບເອົາຢູ່ຕີນພູຫັ້ນແຫຼະ. ຊັ້ນກໍຫາບເຂົ້າບ້ານ. ໂອ້ ເພິ່ນຊິຮອດເຮືອນພານໃຫຍ່ທຸກຄົນ. ອີດາກອີເດືອເດ້ນີ້. ເມືອນີ້ຍັງຊິສ້ອມລົດອີກ ລົດກໍລົດຂີ້ຮ້າງອີກ. ໂອ້ຍ ຢາກໄດ້. ນີ້ແຫຼະ ເຂົາວ່າມີລົດກໍລົດຫຍັງ ມໍເຕີໄຊຮ້າງ. ຄັນຮ້າງໆ ໂຕຕົກດູ ໆ ໂຕຕົກດູໆນີ້. ໃສລະພານໃຫຍ່? ພານໃຫຍ່ໄປເຍືອແລ້ວ. ນີ້ ແມ່ບໍ່ໄດ້ຊວນກັນເນາະ. ບໍ່ ເພິ່ນໄປເຍືອ ໄປກັບໃຜລະ? ໄປກັບພານເຂົາ. ໂອ້ ຈັກເພິ່ນໄປທາງໃດເນາະ. ແມ່ນຮອຍເກີບຕົວນັ້ນບໍ່ຈັກ. ໂອ້ ໝາ ເອົ້າ ໝຸ່ນເບິດແລ້ວບໍ່ຈັກ. ພີ່ ພີ່ ໂທງ ນະ. ນີ້ບໍ່ໄຟ ບໍ່ໃສ່ໄຟດອກ ຂອງຂ້ອຍມັນແຈ້ງ. ໄຟອັນນັ້ນເຈົ້າຄືບໍ່ໄຕ້ ຈັກແຈ້ງບໍ່ແຈ້ງ ແມ່ນແຕກເບິດແລ້ວບໍ່. ເມື່ອຍ ເມື່ອຍ ເມື່ອຍ. ເອົາ ໂອ້ ຂໍເງິນແດ່. ເອົາ ນີ້ນະສາວ ເນົ່າເບິດແລ້ວບໍ່ຈັກ. ຂອງຝາກ ຂອງຝາກ ປາແຫ້ງກັບໝູ. ຂອບໃຈຫຼາຍໆ. ມາຢູ່ເນາະ. ຂອບໃຈ ຂອບໃຈ. ພານໃຫຍ່ໄປເຍືອງເນາະ. ແມ່ນ ໄປກັບພານຕ້ອມ ແລ້ວກໍພານແອ. ໂອ້ ຊວນກັນ. ຊິແມ່ນເພິ່ນບໍ່ຈັກອັນນັ້ນ ສາປາໃນຫ້ອງຜັກໜາມ. ບໍ່ນາ ຄືນບໍ່ຄ່ຳ. ໂອ້ ເພິ່ນໄປພັກຢູ່ ເຂົາຈົນວ່າຊິຊວນກັນກັບພວກເຈົ້າ. ໄປຕໍ່ບັດນີ້ ໂອ້ຍ ເມື່ອຍແຮງອີ່ຫຼີ ຫົກເຈັດຄືນ. ໄດ້ວ່າມື້ຊິມາ. ແມ່ນ ປາຫັ້ນໃສ່ມອງຄືນດຽວຫັ້ນ ພໍດີເກືອບເຄິ່ງສອບ ແຕ່ມັນເນົ່າເບິດ ເຮັດປາແດກມາ ຈັ່ງວ່າບໍ່ໄດ້ດວງຫຼາຍໆ. ເຮັດເຄັມໆ ແລ້ວກໍຊິມາ ກໍຢ້ານເນົ່າເບິດແຫຼະ ເບິ່ງອີເດະຕຶມເຕະໝູ່ນັ້ນ. ນີ້ ມໍເຕີໄຊຫ້າງເຮົາ ໂອ້ຍ ຢຽບເກຍກະບໍ່ຢາກໄລ່ໃດນີ້. ເອົ້າ ຈັກຊິຮອດໃສ ຮອດເຮືອນຢູ່ບໍ່ນີ້? ໄປ ບາດນີ້ທຸກຄົນເອີຍ ພຸ້ນແຫຼະ ຈຸດໝາຍປາຍທາງເຮົາກໍໂພນສູງພຸ້ນ ແຕ່ເຮົາຊິໄປແບ່ງຂອງກິນຂອງຢາກຢູ່ເຮືອນພານມອງກ່ອນນະທຸກຄົນ. ຕອນນີ້ເຮົາກໍມາຮອດເຮືອນພານມອງແລ້ວທຸກຄົນເອີຍ. ເຮົາກໍຊິເອົາເຄື່ອງເອົາຂອງເຮົານີ້ແຫຼະ ໂອ້ຍ ເອົາອອກມາແບ່ງ. ໂອ້ຍ ໃສ່ກະເປົາເຮົາ ເປົາພານມອງຕະວັນນີ້ ອີຫຍັງແຫຼະ ຫັ້ນແຫຼະ ປາແດກ ນີ້ແຂງເບິດໂຕເນາະ. ປານັ້ນຍັງວ່າອັນນັ້ນເນາະ ປາເນົ່າ ປາເນົ່າ ປາເນົ່າ. ໂອ້ ໝູເຮົາກໍຈັກແຕ່ເນົ່າຫຼືບໍ່ ແຕ່ບໍ່ຈັກ ບໍ່ມີເນົ່າບໍ່? ຂອງພິເສດເພິ່ນດອກຫັ້ນ. ໃສ່ລະຍິງໄດ້. ໂອ້ຍ ຫອມແກ້ມໄດ້ຫຼາຍບາດເດີມື້ແລງ. ມັນຍຸງມັນຍິງເນາະ. ຫັ້ນແຫຼະ ພໍດີໃສ່ປາແດກເມືອເລີຍ. ນີ້ກໍຄືປາແດກ ຫຼືວ່າປາເອືອບເຮົາແຫຼະທຸກຄົນ. ໂອ້ ແຂງຂະໜາດທຸກຄົນເລີຍ ແຕ່ວ່າສົມດຸນນະ. ນີ້ ເຮົາໄປໝັກປາແດກ ເອົາຫ້ຳ ເອົາເກືອໃສ່ນີ້ ມອງກໍມີມາພ້ອມ. ດຽວ ກະສ່ວນໂຕນີ້ກະຊີ້ນໝູເຮົາ ກະບໍ່ຫຼວງບໍ່ຫຼາຍ ໝູນ້ອຍນະ ເຮົາໄລ່ນະ ກະປະມານ 30-40 ໂລນີ້ແຫຼະ ເພິ່ນວ່າເນາະ. ເຮົາກະ ນາຍພານກະຊິແບ່ງຊີ້ນໝູ ແລ້ວກະພານມອງເພິ່ນກະຊິແບ່ງປາ. ແມ່ໃຫຍ່ໄປຫາໝໍ. ໂອ້ ຕັດສົກ. ທາງເພື່ອນເຂົາກໍຖ້າກິນເຂົ້າແລ້ວບໍ່ຈັກ. ຊີ້ນແດ່ ໜັງແດ່ ມັນບໍ່ຫຼວງບໍ່ຫຼາຍ ແບ່ງກັນກິນ. ໂຕບໍ່ໃຫຍ່ເນາະ. ເນາະ ຍັງປາອີກບັດນີ້ ເອົາ. ປາຫັ້ນ ເອົາປາອີ່ນີ້ບໍ່ ຫຼືປາຫຍັງ? ເອົາປາ ເອົາປາແຫ້ງ. ເອົາປາໂຕແຫ້ງ ປາແຫ້ງແດ່ກັບປານີ້. ເອົາໄວ້ ດຽວກ່ອນ ປາຕອງຊິເລືອກອອກ ປາຕອງໂລໜຶ່ງ 3 ໂລ. ຢ່າເຮັດຜົນ ຫຼາຍ ຢ່າເຮັດນະ. ເພິ່ນອັດຄລິບຢູ່ເດີ ໄດ້ຍິນບໍ່ເຂົາເວົ້າ? ເຈົ້າຢ່າໃຫ້ໄປຫຼິ້ນໂທລະສັບລູກແດ່ໄປ. ໃສ່ໃຫ້ແຕ່ພວກເຈົ້າເລືອກເອົາເດີ. ໄດ້ຄືນນີ້. ໂອ້ຍ ພານໝໍ້ເພິ່ນໝານ. ທາງນີ້ຄືດັບ. ໂອ້ ເຕັມສອບແລ້ວນີ້ ເຮ. ທຸງນີ້ຕ້ອງ ນໃສ່ອີກໄດ້ເນາະ ຍັງປາສູງອີກເນາະ. ບໍ່ ມີແຕ່ອັນນັ້ນຫັ້ນເວີຍ ເຈົ້າຊິເອົາໂຕໃດກໍເອົາໂລດ ຊີ້ນ. ເອົາໂຕໃດກໍໂຕຫັ້ນແຫຼະ. ໄດ້ ເອົາໂລດ ໂຕໃດກໍໄດ້. ບັດປາສົມເດ້ຊະ? ປາສົມບໍ່ພ້າວ ແລ້ວກໍເອົານີ້ກ່ອນ. ຄືນີ້ຫັ້ນໃສ່ກະສອບ ແຕ່ວ່າຂ້ອຍຊິຫາຖົງໄວ້ໃຫ້. ໂອເຄ ເອົາ ໂອເຄ ໃສ່ຕົວໃດກໍໄດ້ນະ. ໂອ້ ໄປເຮັດປາແດກນີ້ໄດ້ແລ້ວ ຖັງໜ້ອຍໜຶ່ງນີ້ ໃສ່ປາຫ້ຳຫຼາຍໆນີ້ເນາະ ແມ່ອູເນາະ. ມັນປາມັນຖືກຫຼາຍ ເຮັດຫຍັງນຳບໍ່ທັນ ເປື່ອຍອີ່ຫຼີເລີຍ. ນີ້ວ່າຖ້າວ່າບໍ່ມີໂຕມັນເນົ່າມັນຫຍັງແຮງຊິແຂງກວ່ານີ້ເນາະ. ເພາະວ່າມັນມີໂຕເນົ່າ. ໂອ້ຍ ຊ່ຳນີ້ກໍໂອເຄແຫຼະ. ເອົາ ປາຫັ້ນຂອງພານເປົາກໍໃສ່ສອບຂຽວກໍໄດ້ບໍ່ ຫຼືຊິໃສ່ສອບດຳກໍໄດ້ ນີ້ສອບໃໝ່ໆ ໄດ້ກໍໄດ້ນະ. ເຮັດແຊບໆເດີ ພານໝ້ອງຊິມາກິນນຳ. ໂອ້ ຈັກແລ້ວ ເດີ ມັນຊິຖອກລົງບໍ່? ໂອ້ ຫອມເລີຍເດ້ພານ. ມີແຕ່ວ່າຕຳຂ່າໃສ່ ຕົ້ມໄຂ່ປາໄດ໋ນີ້. ເສຍດາຍແຕ່ມັນໄດ້ບໍ່ຫຼາຍເນາະ ມັນເນົ່າຖິ້ມເບິດ. ນີ້ ໃສ່ນີ້ບໍ່? ບໍ່ອັບບໍ່ປຸກຕົວນີ້ ຊິລ້າງໃຫ້ ໄວ້ແດກເອົາ ໂຍ ເຕັມນະ. ໃສ່ຫັ້ນກ່ອນ. ມັນຍາວໜ້ອຍໜຶ່ງ. ຂອງເຮົາຕິມັນຊິຍາກຫຍັງ? ບໍ່ຍາກນາຍພານ. ເອົາທຸກຢ່າງໃສ່ເອົາກໍແລ້ວ. ເອົາອັນນັ້ນມາໃສ່ກ່ອນກໍໄດ້. ອີຫຍັງ? ບໍ່ມີ ຖ້ວຍຫັ້ນ. ທຸກຢ່າງເລີຍລູກ ເອົາໄວ້ອັນນີ້ ເອົາໄວ້ໃຫ້ລຸງເພິ່ນເຮັດອັນນີ້. ໂອ້ຍ ເອົາ ໃຈເດ້ ຕຸ້ຍ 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 ຕຸ້ຍ. ເຈົ້າໜ້າກໍກິນສ່ຳດອກ. ກິນກ່ອນແປ້ງເດ້. ເອົາ ໄດ້ບໍ່ຫຼວງບໍ່ຫຼາຍເນາະ ໄດ້ຫຼາຍຢູ່ ແຕ່ວ່າເຮົາຄົນບໍ່ຫຼາຍ. ໃສ່ຜ້າມັນ ອັນນີ້ຂ້າງ ອັນນີ້ ເອົາຢ່າງ ມັນຈະເປື້ອນແດ່ເດ້. ເປື້ອນບໍ່ເປັນຫຍັງດອກ. ເອົາມາສອງຢ່າງ ນີ້ເດ້ ໃຫ້ບ່າວເປົາເຮັດ. ເອົາ ເຫັນບໍ່? ຫອມບໍ່? ຫອມບໍ່? ກະທຽມໄປໃສ່ຕອນມາຮອດເຮືອນແມ່ມິວ. ໂອ້ ບໍ່ຢາກເປັນປານໃດວະ. ຫຶ ຫ້ວຍ ປາຕາຍບໍ່ ມັນກໍບໍ່ເປັນແລ້ວ. ສັ່ງບໍ່? ສັ່ງກໍສັ່ງແຕ່ປາປາກຫັ້ນ ເຈົ້າອັນນັ້ນກ່ອນນາຍພານ ປາປາກມັນກະ ໃສ່ຖ້ວຍສັ່ງແນ່ເນາະ. ຖ້ວຍແລ້ວ. ເຂົ້າກິນບໍ່ເຂົ້າ? ກິນ ກິນ. ມາກິນ. ວິນໃຫ້ພານພຽງສີ່ໂຕເນາະ. ພໍໄດ້ປີ້ງເນາະ. ພໍໄດ້ປີ້ງນັ້ນແຫຼະ. ເອົາໄວ້ນີ້ກ່ອນ. ໃສ່ເຮົາ ໃສ່ຖ້ວຍບໍ່ສັ່ງ? ມັນບໍ່ໃຫຍ່ໂພດບໍ່? ເອົາຖ້ວຍໝ້ອງກ່ອນກໍໄດ້. ພານໝ້ອງນະ. ຂ້ອຍ ອັນນີ້ເປັນບໍ່? ໃສ່ປາປາກ ໃສ່ປາປາກຫັ້ນ ເຈົ້າເບິ່ງປາປາກ. ປາປາກກໍມີຢູ່ສອງໂຕ. ສອງບໍ່? ປາປາກມີຢູ່ສອງໂຕ. ເອົາ ຍັງປາແຫ້ງອີກບາດນີ້. ໂອ້ ປາແຫ້ງກໍມູນເບິດ ມັນເນົ່າ. ໄກ່ຄືບໍ່ໄປໃສ່ວະ? ປາແຫ້ງນີ້ ເຂົາເອົາໄກ່ຢູ່ໃນທູນະ. ໄກ່ເອົາໄປອັນນັ້ນ ເບິ່ງ ຕົວນີ້ ເອົາ ພັນຮຽງ. ເອົາຢາງມາມັດແດ່ນາຍພານ. ນີ້ເດ້. ແຫ້ງເຮົານີ້ ມອບໃຫ້ພານໝອງ. ປາແຫ້ງກໍໝຸ່ນປະເຕເຫດ. ເອົາ ໄດ້ມັນໝຸ່ນຫຼາຍ ເຈົ້າກໍເອົາໄວ້ໂລດ. ໄປ ບາດນີ້ເດີນທາງຕໍ່ທຸກຄົນເອີຍ ເພື່ອຊິຮອດ. ໂອ້ ຄົນສູງເຮົາໄກເຕີບເດ້ນີ້ ຢູ່ບ້ານນານນີ້ ເຮືອນພານໝອງ. ຊີ້ນໝູກັບບໍ່ຫຼວງບໍ່ຫຼາຍ ແບ່ງໃຫ້ບ່າວວຽງໜ້ອຍໆນະ. ກໍຄືປາແຫ້ງໃຫ້ເພິ່ນມັດໜຶ່ງ ສາມໂຕ ມີແຕ່ປາກົດ ແລ້ວກໍປາຫຼາດເນາະ. ນີ້ກໍປາສົ້ມສີ່ໂຕ ກາຍແລ້ວເນົ່າເບິດ. ນີ້ກໍຊິເນົ່າຄືກັນແຫຼະນີ້. ນີ້ຍັງຂີ້ປາ ຂີ້ປາກໍບໍ່ທັນໄດ້ແປງດອກ ເພິ່ນແປງເອົາເອງ. ແລ້ວເນາະ ດຽວພໍດີບໍ່ລ້ຽງ. ຊີ້ນໝູກໍໄດ້ຢູ່ປະມານ 2 ໂລປາຍນະ. ແລ້ວກໍຊີ້ນປາສົ້ມເຮົານີ້ລະ ແນວປາເນົ່າແຫຼະ ມັນກໍມາເຮັດ ມັນກໍບໍ່ຄ່ອຍແຂງປານໃດທຸກຄົນເອີຍ. ນີ້ກໍຊິໄດ້ຢູ່ຫົກເຈັດໂຕນີ້ແຫຼະ. ນີ້ມັນຊິເນົ່າແລ້ວເດ້ນີ້ ເຮັດປາແດກເລີຍ ຈັກກໍວ່າດີ. ຕົວນີ້ກໍຄືປາແດກນີ້ ກໍໄດ້ຢູ່ຖັງໜ້ອຍໜຶ່ງປາແດກ. ເອົາຂອງກິນໄປສົ່ງພານທ່ຽງກ່ອນບາດນີ້. ຫຼັງຈາກເຮົາມາຮອດເຮືອນຮອດຊານແລ້ວ ນາຍພານກໍກິນເຂົ້າກິນນ້ຳແລ້ວ ກໍຊິຂໍໂຕພັກຜ່ອນກ່ອນທຸກຄົນເດີເນາະ. ພໍ້ກັນວິດີໂອໜ້າທຸກຄົນ ບາຍບາຍ.